ຮົາຈະມາແນະນຳວິທີການປ່ຽນ V Point ເປັນ T Point ແລະ ການເຕີມເງິນເນາະ ມື້ນີ້. ກ່ອນອື່ນເຮົາຕ້ອງໄດ້ເຂົ້າລະບົບກ່ອນ, ເຮົາຂຽນລະຫັດສະມາຊິກຂອງເຮົາໃສ່ ຄື 12916 ໂຕນີ້ແມ່ນລະຫັດສະມາຊິກຂອງແຕ່ລະບຸກຄົນເລີຍ. ສ່ວນລະຫັດຜ່ານ ເຮົາກໍໃສ່ລະຫັດຜ່ານທີ່ເຮົາໃຊ້ເຂົ້າລະບົບແຕ່ລະຄັ້ງນັ້ນ ກໍຄືໃສ່ໄປເລີຍ ແລະ ຫຼັງຈາກນັ້ນກົດເຂົ້າສູ່ລະບົບ. ເຂົ້າສູ່ລະບົບມາ ແລ້ວຈະເຫັນໜ້າຕ່າງເປັນແບບນີ້ ເຫັນບໍ່? ຈະເປັນແບບນີ້. ເຮົາຈະເຫັນເງິນ ເຮົາຄລິກເຂົ້າມາຂໍ້ມູນຜູ້ນຳໃຊ້ ຈະມີຊື່ ມີຕຳແໜ່ງຂອງເຮົາ ແລະ ມັນຈະບອກຈຳນວນເງິນ T Point ມີ 15,000 V Point 5,000 C Point 0 ແພັກເກັດ 0. ເຮົາຈະປ່ຽນຈາກຫ້ອງ V Point ມາເປັນຫ້ອງ T Point ເນາະ ເພື່ອເປັນເງິນເຕີມ. ເຮົາຈະສັງເກດເບິ່ງເງິນເຮົາມີຢູ່ 5,044 ກີບ. ເຮົາຢາກປ່ຽນ ເຮົາເຂົ້າມາສາມຂີດທາງເທິງຫັ້ນເລີຍ ແລ້ວເຂົ້າມາລາຍການ Point. ລະບົບຈະບອກວ່າເຕີມ V Point ໂອນ V Point ປ່ຽນເປັນ T Point ປ່ຽນ C Point ປະຫວັດ. ເຮົາກົດເຂົ້າໄປເລີຍ ປ່ຽນເປັນ T Point ປ່ຽນເປັນ T Point ແລ້ວເຮົາໃສ່ຈຳນວນເງິນເລີຍ, ຈຳນວນເງິນຕ່ຳສຸດແມ່ນ 5,000 ກີບ, ເຮົາໃສ່ 5,000 ກີບເນາະ. ຄຳອະທິບາຍແມ່ນເຮົາໃສ່ກໍໄດ້ ບໍ່ໃສ່ກໍໄດ້ ບໍ່ເປັນຫຍັງ, ເຮົາປ່ຽນ Point ເລີຍ. ລະບົບຈະບອກວ່າທ່ານຕ້ອງການປ່ຽນ T Point ແທ້ຫຼືບໍ່, ເຮົາກົດຕົກລົງເລີຍ. ນີ້ ລະບົບຈະບອກວ່າປ່ຽນ V Point ເປັນ T Point ສຳເລັດແລ້ວ, ເຮົາກົດໂອເຄເລີຍ. ແລ້ວເຮົາມາເບິ່ງຂໍ້ມູນຂອງເຮົາບາດນີ້ ເຫັນບໍ່? ມື້ກີ້ນີ້ມີເງິນຢູ່ T Point 15,000 ເປັນ 20,000 ມີເງິນຢູ່ນີ້ 5,044 ກີບ ເຫຼືອ 44 ກີບ. ແລ້ວເຮົາມາກົດເຕີມເງິນເລີຍບາດນີ້ ເຂົ້າສາມຂີດຄືເກົ່າເນາະ. ເຂົ້າສາມຂີດ ແລ້ວເຮົາກໍມາກົດຄຳວ່າເຕີມເງິນເລີຍ. ຈະໃຫ້ເລືອກລະຫວ່າງເບີມືຖື ແລະ ເບີລາຍເດືອນ. ເບີມືຖືກໍຄື 020030 ເປັນເບີເຕີມເງິນປົກກະຕິ. ເຮົາກໍກົດເອົາເລີຍ, ເຮົາຈະເຕີມຕົວໃດ ເຮົາກໍເລືອກເບີມືຖື ເບີເຕີມເງິນທຳມະດາ. ເຮົາເຂົ້າມາແລ້ວ ເຮົາກໍຂຽນເບີເຮົາໃສ່ເລີຍ 305392322. ຖ້າເປັນ 020 ເຮົາໃຫ້ໃສ່ 20, ຖ້າເປັນ 030 ຕັ້ງໂຕະ ເຮົາກໍໃສ່ 30. ບໍ່ໃສ່ຈ້ຳ ບໍ່ໃສ່ຈຸດ ບໍ່ຍະຫວ່າງ ເວລາເຮົາໃສ່ເບີໂທ. ກົດຕໍ່ໄປເລີຍເຈົ້າ ແລະ ກົດຕໍ່ໄປ. ໂຕນີ້ແມ່ນເຮົາເລືອກຈຳນວນໄດ້ເລີຍ 5,000 ກີບ ແລະ ເຮົາກົດຕົກລົງ, ກົດຕົກລົງອີກບາດໜຶ່ງ. ລະບົບບອກວ່າການເຕີມນັ້ນໄດ້ສຳເລັດແລ້ວ, ເຮົາກົດແຊດເລີຍ. ເງິນກໍຈະເຂົ້າໄປໃນຊິມຂອງເຮົາ ແລະ ການເຕີມກໍສຳເລັດ, ມີພຽງແຕ່ເທົ່ານີ້.